ບາຍດີ ສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນຕຽງສາວລາວເນາະ. ມາເປີດພາບມື້ນີ້ກໍຢູ່ແຄມຫົນທາງທຸກຄົນເດີ. ມື້ນີ້ມາເປີດຮ້ານ ບໍ່ແມ່ນມາເປີດຮ້ານນະທຸກຄົນ ມາເປີດຄລິບຢູ່ຮ້ານສາວໂສດເປີດໃຈທຸກຄົນເອີຍ. ເຊິ່ງວ່າສາວໂສດຄົນນີ້ເນາະ ສາວຕຽງນີ້ມາຖ່າຍທຳນ້ອງເພິ່ນຫຼາຍເທື່ອແລ້ວເນາະທຸກຄົນ. ເທື່ອນີ້ນີ້ເປັນເທື່ອທີສີ່ແລ້ວ ກະບໍ່ຮູ້ ປະມານນີ້ແຫຼະ ບໍ່ສາມກະສີ່ເນາະທຸກຄົນ ຈຳບໍ່ຄ່ອຍໄດ້. ກະຢູ່ແຄມຫົນທາງເລີຍເນາະ. ສຳລັບ FC ຄົນໃດທີ່ວ່າຢາກມາທ່ຽວມາຫາສາວໂສດ ຫຼືວ່າຢາກມາອຸດໜູນຮ້ານເພິ່ນເນາະ ກະສາມາດມາໄດ້ເນາະທຸກຄົນ. ຢູ່ໃກ້ວົງວຽນ ຢູ່ໃກ້ວົງວຽນເຊໂນທຸກຄົນເອີຍ. ໂດຍ ໄປ ເປັນແນວໃດກະເຂົ້າໄປໂອ້ໄປລົມ ເຂົ້າໄປຖາມສາວໂສດຂອງເຮົາກັນກ່ອນເນາະ. ຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ແດ່ເດີ. ທີ່ສຳຄັນກະຢ່າລືມເບິ່ງໂຄສະນາໃຫ້ແດ່ເດີທຸກຄົນເດີເນາະ ເພື່ອເປັນກຳລັງແຮງໃຈໃນການທຳຄລິບຕໍ່ໆໄປ. ຖ້າຫາກວ່າຜິດພາດປະການໃດກະຂໍໂທດນຳ FC ຫຼາຍໆເດີ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດ ແລ້ວກະສະບາຍດີ FC ນຳເນາະ. ມື້ນີ້ກໍມາຫານ້ອງ ອັນ ແນະນຳໂຕໃໝ່ແດ່ ລືມຊື່. ຊື່ຢາດເດີ. ນ້ອງຢາດ. ໂດຍ. ໂດຍ ອາຍຸໄດ້ຈັກປີແລ້ວກໍ? 20 ປີນີ້ ແຕ່ວ່າຍັງບໍ່ເຕັມ ເດືອນທີ 8 ເດືອນ 8. 19 ປີປາຍ ຊິເຂົ້າ 20 ເນາະ. ໂດຍ. ເປັນແນວໃດຫຼັງຈາກເປີດໃຈ? ກະມີຄົນເຂົ້າມາຄຸຍຢູ່. ກະແບບວ່າແຕ່ລະຄົນທີ່ເຂົ້າມາຄຸຍກະໂອເຄຢູ່ບໍ່ລະ? ກະໂອເຄຢູ່. ກະ ຍັງຄຸຍນຳກັນຢູ່ບໍ່ປັດຈຸບັນ? ກະຄຸຍຢູ່ ແຊັດຢູ່ນຳແບບນີ້ນະ. ມີບໍ່ຄົນທີ່ວ່າເພິ່ນເຂົ້າມາແລ້ວເພິ່ນກະຫາຍໄປນ້ອງລະ? ກະມີຢູ່ ແຕ່ບາງຄົນເຂົາກະບໍ່ເຂົ້າໃຈ ເຮົາເຮັດງານ ເຮົາເລີກງານເດິກ. ເພິ່ນກໍຊິຄິດປະມານແບບວ່າ ເປັນຫຍັງຄືບໍ່ມີເວລາໃຫ້ເພິ່ນຊີ້ບໍ່? ແມ່ນ. ໂອ້ ທີ່ຈິງແລ້ວນີ້ເລີກວຽກເດິກ. ແມ່ນ. ແສບຕາບໍ່? ກະນອນອີ່ມຢູ່ບໍ່ເລີຍ? ນອນ ບາງມື້ກະແບບມັນນອນກາງເວັນເນາະ ນອນບໍ່ຄ່ອຍຫຼັບ ນອນປະມານ 11 ໂມງ ຫຼືວ່າ 10 ໂມງກໍຕື່ນແລ້ວ. ເຈົ້າໄດ້ພັກຜ່ອນນີ້ປະມານຈັກຊົ່ວໂມງ? ກະປະມານຫຼາຍຊົ່ວໂມງເຕີບ ແລ້ວແຕ່ ປະມານແບບວ່າກາງເວັນເນາະ 12 ໂມງ ແລ້ວແຕ່ເຮົາຊິຕື່ນຫັ້ນນະ. ເປີດຮ້ານກໍຄືກັນ ແຕ່ປົກກະຕິເພິ່ນເປີດຮ້ານກະ 3 ໂມງ ແຕ່ເຮົາກໍຕ້ອງຕື່ນກ່ອນຫັ້ນນະ ມັນນອນບໍ່ຫຼັບ. ມັນນອນບໍ່ຫຼັບເອງ ມັນບໍ່ລຶ້ງເນາະ. ແມ່ນ. ເວລາພັກຜ່ອນນີ້ກໍຄືຫຼາຍຢູ່ ຄ່ອນຂ້າງວ່າຫຼາຍຢູ່ ແຕ່ວ່ານອນບໍ່ຫຼັບ. ແມ່ນ. ມັນຢູ່ຂ້າງບົນນີ້ແບບວ່າມີສຽງລົບກວນຫຼາຍບໍ່? ແບບໄດ້ຍິນເບິດບໍ່ ສຽງລົດສຽງລາງ? ບໍ່ໄດ໋. ອໍ ເປັນແບບວ່າຫ້ອງໂລ່ງ ຫ້ອງພະນັກງານເລີຍບໍ່? ແມ່ນ. ນອນຮ່ວມກັນ? ບໍ່ ນອນສອງຄົນເດ້ກັບອັນຜູ້ໜຶ່ງ ພະນັກງານຜູ້ໜຶ່ງ. ນອນກັບພະນັກງານຄືກັນ? ແມ່ນ. ໂດຍ ກໍຍັງເຮັດງານຄືເກົ່າຄືເດີມ. ໂດຍ. ໃກ້ຊິຮອດສົງການແລ້ວເດ້ນີ້ເນາະ. ແມ່ນ. ມີນັດເດດຢູ່ໃສບໍ່? ອັນນີ້ບໍ່ມີເດ້. ໂດຍ ຍັງບໍ່ທັນມີເດດມີນັດເນາະ. ແມ່ນ. ສຳລັບຄົນໃໝ່ທີ່ວ່າເພິ່ນກໍຖ້າຄຸຍຖ້າຫຍັງນຳເຮົາຢູ່ ແບບບາງຄົນເພິ່ນກໍຢາກເຂົ້າມາຄຸຍຈັ່ງຊີ້ນະ ຕອນນີ້ນີ້ເອົາຕົງໆນີ້ຍັງຮັບເພີ່ມບໍ່ ຫຼືວ່າພໍແລ້ວ? ກະໄດ້ ພ້ອມຄຸຍ. ຍັງແບບວ່າຮັບຄົນເຂົ້າມາຄຸຍຢູ່ເນາະ. ແມ່ນ. ຍັງບໍ່ທັນເລືອກໄດ້ບໍ່ ຕອນນີ້? ໄດ້ ຍັງເນາະ. ໂດຍ ໂດຍ. ຄືນ້ອງເອງນີ້ກະພ້ອມແຕ່ງງານເລີຍແມ່ນລະວະ ຕອນທີ່ເຮົາຄຸຍກັນ? ກະພ້ອມຫັ້ນນະ ຖ້າເຈີຄົນທີ່ຖືກໃຈແບບນີ້ນະ ເຂົາຮັກເຮົາ. ເພິ່ນຕ້ອງເຮັດປະມານໃດເຮົາຈັ່ງຊິໝັ້ນໃຈໃນໂຕເພິ່ນເນາະ? ກະຂໍແບບວ່າຈິງໃຈກໍພໍແບບນີ້ນະ ແລ້ວກໍເຊື່ອໃຈເວລາເຮົາເຮັດວຽກເຮັດງານ. ເຊື່ອໃຈເຮົາ. ແມ່ນ. ສະແດງວ່າບໍ່ມັກຄົນແບບວ່າເຈົ້າຈີ້ຈຸກຈິກໄດ໋ນີ້ເນາະ. ແມ່ນ. ບາງຄົນເພິ່ນຢາກໃຫ້ເຮົາແບບມີເວລາຄຸຍກັບເພິ່ນຫຼາຍບໍ່? ແນວນີ້ບໍ່? ແມ່ນ ບາງຄົນເຂົາກໍແບບຢາກຄຸຍກັບເຮົາຕະຫຼອດ ແຕ່ວ່າເຮົາກໍບໍ່ຄ່ອຍມີເວລາເຮັດວຽກ. ຄືເຂົ້າວຽກນີ້ກໍປະມານ 3 ໂມງ ບ່າຍ 3 ແລ້ວເນາະ. ແມ່ນ. ແບບຄ້າງສາຍຕະຫຼອດເວລານີ້ບໍ່ໄດ້ບໍ? ໄປເສີບອາຫານກໍປະໂທລະສັບໄວ້ແບບນີ້ນະ. ອໍ ໄດ້ ແບບມັນກໍບໍ່ໄດ້ມີແຂກປານໃດຫັ້ນນະ ເວົ້າງ່າຍໆ ກໍບາງມື້ຄືມື້ຄືນນີ້ກໍບໍ່ມີແຂກເລີຍ ມີແຕ່ອ້າຍ ລຸ້ນອ້າຍ ແບບເຈົ້າຂອງຮ້ານຫັ້ນນະ ເຂົາເຂົ້າມາກິນຫັ້ນນະ. ມັນກໍບໍ່ໄດ້ຄ່ອຍມີແຂກ. ອັນບາງມື້ກໍຄືບໍ່ມີລູກຄ້າເລີຍ. ແມ່ນ. ປ້າໂຕ ງຽບ ມີແຕ່ສາວໆ. ແມ່ນ. ພາກັນເຮັດຫຍັງບາດນີ້ ແບບລູກຄ້າບໍ່ເຂົ້າ? ນັ່ງຫຼິ້ນໂທລະສັບນີ້ນະ. ມີ FC ເພິ່ນຖາມເຂົ້າມາວ່າຮ້ານນ້ອງຫຼ້າຕັ້ງຢູ່ໃສ ເພິ່ນວ່າຢາກມາອຸດໜູນເນາະ. ຮ້ານນ້ອງຕັ້ງຢູ່ຫຍັບວົງວຽນລົງມາ ແລ້ວກະໃກ້ກັບທາງເຂົ້າໂຮງຮຽນຫວຽດ ບ່ອນຮ້ານຈຳນຳນັ້ນນະ ຂ້າງໆກັນ. ເຊໂນ. ແມ່ນ ເຊໂນ. ເຊໂນ. ຖ້າໃຜມາເຊໂນກະຢ່າລືມມາແວ່ນ້ອງເດີ ສົງການນີ້ ຫຼືວ່າຊິມາທ່ຽວ ມາຫາ ມາຫຼິ້ນນຳນ້ອງກະມາໄດ້ ຍິນດີຕ້ອນຮັບທາງຮ້ານເຮົາ. ໂດຍ ສົງການນີ້ກໍບໍ່ໄດ້ປິດບໍ່ຊະ? ກະຢຸດ ແຕ່ກະຊິມີແບບມື້ຢຸດແດ່ ມື້ບໍ່ຢຸດແດ່ຫັ້ນແຫຼະ. ບໍ່ໄດ້ຢຸດແບບວ່າຮຽນເລີຍ ບໍ່ໄດ້ຢຸດເລີຍແບບນັ້ນ. ກະຍັງບໍ່ຮູ້ທາງເຈົ້າຂອງຮ້ານເພິ່ນ ບໍ່ຮູ້ ແຈ້ງເພິ່ນວ່າໃຫ້ຢຸດແນວໃດ. ເວົ້າບໍ່ຊ່າງ ບາງທີສົງການນີ້ເພິ່ນຢາກມາຫຼິ້ນແດ່ນະເນາະ. ອໍ ແບບນີ້ບໍ່ ກະໄດ້ ທາງຮ້ານເຮົາຍິນດີຕ້ອນຮັບສະເໝີແບບນີ້ນະ. ໂດຍ. ຂໍໃຫ້ພຽງນັດເວລາແບບມື້ນັດນຳເຮົາມາ ຊິມາຫານ້ອງບໍ່ ຈັ່ງໃດ ນ້ອງກະຍິນດີວ່າງຕ້ອນຮັບແບບນີ້ນະ. ອາຫານຂອງເຮົາຢູ່ໃນຮ້ານນີ້ມີແບບຈຳພວກໃດແດ່ນ້ອງລະ? ກະຊິມີທອດເອັນງົວ ທອດລູກຊີ້ນ ທອດເຟຣນຊ໌ຟຣາຍນະ ທອດໝູແດດດຽວ ມີສີ່ຢ່າງນີ້ ອາຫານຍັງບໍ່ເຄີຍລົງເພີ່ມເລີຍ. ບໍ່ຫຼາຍປານໃດເນາະ. ແມ່ນ. ຍັງບໍ່ທັນຫຼາຍປານໃດ ແບບເປັນເຂົ້າຜັດ ແບບເຂົ້າຜັດແບບອີ່ຫຍັງປະມານນີ້. ອັນນີ້ ຜັດຜັກບຸ້ງໄຟແດງກໍຍັງບໍ່ມີເນາະ. ຍັງບໍ່ມີ ເພາະວ່າທາງຮ້ານເພິ່ນກໍລົງທຶນຫຼາຍ ຍັງບໍ່ໄດ້ກຳໄລຄືນມາຫັ້ນນະ. ອໍ ທຶນກໍຍັງບໍ່ເຄີຍເຫັນເລີຍ ເລີຍແບບເປີດໄປຕໍ່ໄປຫັ້ນນະ ເພາະຮ້ານເຮົາກໍນ້ອຍຢູ່ກາງຊຸມຊົນແດ່ຫັ້ນນະ. ຖ້າບໍ່ຮູ້ຈັກອີ່ຫຼີນີ້ ບໍ່ຮູ້ວ່າຮ້ານຢູ່ນີ້ເລີຍເນາະ. ແມ່ນ. ມັນນ້ອຍແຮງເນາະທຸກຄົນ ເວລາແນມມານີ້ຄື ຖ້າບໍ່ສັງເກດອີ່ຫຼີກໍບໍ່ເຫັນ ແຕ່ກໍເປີດໄປກ່ອນເນາະ ໄດ້ລົງທຶນແດ່ເດ້. ໂດຍ. ເຈົ້າກໍຊິກະວ່າຊິເຮັດວຽກນຳເພິ່ນຕໍ່ໄປບໍ່ ຫຼັງແບບວິດສົງການແລ້ວກໍ? ອັນນີ້ວ່າຊິລົງໄທແຫຼະ ແບບວ່າວິດສົງການນີ້. ຫາເງິນ. ຊິລົງອີ່ຫຼີບໍ່? ກະຖ້າເປັນໄປໄດ້ກະຊິລົງອີ່ຫຼີຫັ້ນນະ ແຕ່ກະຄາວໜຶ່ງນະວ່າຊິລົງແລ້ວ ແຕ່ເອື້ອຍເພິ່ນແບບບໍ່ມີຄົນຢູ່ຫັ້ນ ແບບມັນບໍ່ມີຄົນມາຢູ່ນຳ ເພາະວ່າເງິນເດືອນມັນກະໜ້ອຍເນາະ ບໍ່ມີໃຜຊິຢາກມາຢູ່ແບບນີ້. ແຕ່ມັນກະຕາມວຽກຕາມງານທີ່ວ່າແຂກມັນບໍ່ຫຼາຍຫັ້ນນະ ງານມັນກະບໍ່ໜັກ. ໂດຍ ທຳອິດນີ້ເຈົ້າຕັດສິນໃຈລົງແລ້ວ ແລະ ທີ່ນີ້ນະ ເຈົ້າຂອງຮ້ານເພິ່ນບໍ່ມີຄົນເນາະ. ແມ່ນ. ກໍເລີຍຕ້ອງໄດ້ກັບມາຢູ່ເປັນແບບເດັກເສີບໃຫ້ເພິ່ນກ່ອນ. ແມ່ນ. ຕາມເພິ່ນຫາຄົນໄດ້ເນາະ. ເຮັດບັດເຮັດເບີຕຽມໄວ້ແລ້ວບໍ່ຕອນນີ້? ອັນນີ້ບັດຂອງເຮົາແລ້ວແລ້ວ ກັບ MOU ກະປີນີ້ ຫຼືປີໜ້າ ປີນີ້ແຫຼະຊິເບິດແລ້ວ. ໂດຍ. ເພາະມັນຢູ່ໄດ້ 2 ປີເດ້ MOU. ໂອ້ ລົງໄປໄທກໍໄປເປັນອັນເດັກເສີບຄືເກົ່າບໍ່ ຫຼືວ່າໄປເຮັດງານສວນທຸລຽນຄືເກົ່າ? ໜ້າຈະເປັນເດັກເສີບເຮົາຄືເກົ່ານີ້ແຫຼະ ສ່ວນສວນທຸລຽນໜ້າຈະບໍ່ໄດ້ໄປແລ້ວ. ຄັນ ບໍ່ເຫັນເຈົ້າຂຶ້ນຕົ້ນໄມ້ບໍ່ ສວນທຸລຽນນະ ຫຼືວ່າມັນເປັນອັນຂອງຄົນອື່ນນະ? ກະເຮົາກະດູແລທຸລຽນຂອງເຂົາ ຂຶ້ນແບບແຕ່ງກິ່ງແຕ່ງນັ້ນ ແບບ ທຸກຢ່າງຫັ້ນແຫຼະ ເຮົາເຮັດແບບ ເອົາງ່າຍໆ ກະຄືໃສ່ພວກແບກຟອກແບກຝຸ່ນ ຄືເຮົາເຮັດນາເຮົານີ້ແຫຼະ. ອໍ ເຈົ້າຂຶ້ນຮອດສວນທຸລຽນແບບ ຂຶ້ນຮອດຕົ້ນທຸລຽນພຸ້ນ? ຂຶ້ນເບິດ. ບໍ່ໄດ້ແບບ ບໍ່ໄດ້ຄິດຢ້ານ ຫຼືວ່າກະໂຕເຮົາບໍ່ໄດ້ສັ່ນບໍ່? ເພາະເຮົາເປັນຄົນທີ່ວ່າເປັນຄົນທີ່ຂີ້ດື້ຫັ້ນນະ ເອົາງ່າຍໆ ແຕ່ນ້ອຍແບບຂຶ້ນມາເບິດແລ້ວ ອີ່ຫຍັງກັບຕົ້ນໝອກຕົ້ນໄມ້. ໂດຍ ແລະຢູ່ໄດ້ຈັກປີເກາະ? ຢູ່ສວນທຸລຽນປີໜຶ່ງ. ໂດຍ ແລະເປັນແນວໃດຄືຕັດສິນໃຈອອກຈາກສວນທຸລຽນ? ອໍ ແບບເຮົາງານມັນໜັກ ແລ້ວເຮົາສຸຂະພາບເຮົາບໍ່ໄຫວ ແລ້ວເຮົາກໍເລີຍຂຶ້ນມາຢູ່ໄທ. ມັນເກີນແຮງເຮົາບໍ່? ແມ່ນ ແບບສີດຢາຫັ້ນນະ ແບບບໍ່ຮູ້ ແບບນັ້ນແຫຼະ. ຂໍອະນຸຍາດຖາມ ແບບຕອນນີ້ມີພາລະຫຍັງແດ່ທີ່ວ່ານ້ອງດູແລຢູ່? ກະມີນ້ອງ ສົ່ງນ້ອງຮຽນ ແລ້ວກະຊິມີໃຊ້ໜີ້ໃຫ້ພໍ່ຫັ້ນນະ. ທີ່ຢາກລົງໄທວິດສົງການນີ້ກະ ຢາກປົດໜີ້ໃຫ້ພໍ່. ແມ່ນ. ກັບຢາກສົ່ງນ້ອງຮຽນຕໍ່ໃຫ້ຈົບ. ແມ່ນ. ປະມານຈັກປີນ້ອງຈະຮຽນຈົບ? ປີນີ້ແຫຼະກໍຈົບແລ້ວ. ຄ່າໃຊ້ຈ່າຍປະມານແບບຈັກພັນ ຫຼືວ່າຈັກໝື່ນ? ແຕ່ເດືອນ ປະມານເດືອນໜຶ່ງເຮົາກໍຊິໂອນໃຫ້ປະມານ 1,500 ບາງທີກໍທິດລະ 1,000 ນະ. ໂອ້ ແບບການໃຊ້ຈ່າຍມັນຫຼາຍ. ໃຫ້ນ້ອງ 1,000 ກວ່າບາດ. ແມ່ນ. ກໍຖືວ່າທຳມະດາໃດ໋ ຄັນຄິດເປັນເງິນໄທເນາະ. ແມ່ນ. ບັດຄິດເປັນເງິນບ້ານເຮົານີ້ກໍເກືອບລ້ານແລ້ວລະເນາະ. ລ້ານ 1,500 ໄດ້ເດ້. ແມ່ນ. ເອົາງ່າຍໆກໍຄືເງິນລ້ານນີ້ໄປຕະຫຼາດກໍຊື້ບໍ່ຮອດເຕັມລົດນະ. ບັດທີນີ້ເງິນເດືອນເຈົ້າເອງກະລ້ານເທົ່າໃດ? ລ້ານ 2 ລ້ານ. ລ້ານຫ້າ ກະຊິໄດ້ຢູ່ປະມານ 2,000 ກວ່າບາດບໍ່? 2,500 ຄັນເປັນເງິນໄທ. ໃຫ້ນ້ອງກະເກືອບເຄິ່ງແລ້ວເນາະ. ແມ່ນ ກະ 1,500 ຄັນເອົາຫຍັງກະບາງມື້ ອັນ ຖ້າມັນຊອດແຮງກະ 1,000 ຫັ້ນນະ. ກໍເລີຍເປັນເຫດຜົນທີ່ວ່າຕ້ອງໄດ້ດີ້ນລົນ ແລ້ວກໍສູ້ທຸກໆມື້ນີ້. ແມ່ນ. ອາຍຸຍັງນ້ອຍ ແຕ່ວ່າເຮັດເປັນແບບ ເຮັດຜ່ານມາຫຼາຍສິ່ງຫຼາຍຢ່າງ. ແມ່ນ ແບບເຄີຍຜ່ານອີ່ຫຍັງມາຫຼາຍແລ້ວຫັ້ນນະ. ກໍມື້ນີ້ກໍຖາມໃຫ້ FC ນຳເນາະ ບາງຄົນເພິ່ນຖາມວ່າ ເອົ້າ ນ້ອງເຮັດສວນທຸລຽນຢູ່ດີໆ ເປັນຫຍັງຄືອອກຫັ້ນນະເນາະ. ກໍຄືແບບແຮງງານເຮົາມັນບໍ່ ແຮງເຮົາມັນບໍ່ໄຫວເນາະ. ແມ່ນ. ຕົວນ້ອຍ ບາງຄົນເພິ່ນເຮັດສວນທຸລຽນແບບເປັນເຈົ້າຂອງສວນທຸລຽນເນາະ ຢາກໄດ້ເມຍ ໄປເບິ່ງໄປແຍງນຳປະມານນີ້. ພ້ອມປີນຕົ້ນທຸລຽນ ທັງນ້ອງເອງກໍພ້ອມ. ຄືຖ້າວ່າເຮົາໄດ້ເປັນພັນລະຍາເພິ່ນ ເຮົາອາດຈະບໍ່ໄດ້ເຮັດໜັກຂະໜາດນັ້ນດອກເນາະ. ແມ່ນ ມັນກໍຊິແບບ ແຕ່ຄວາມໝາຍວ່າເຮົາມີພື້ນຖານຢູ່ແລ້ວ ມັນໂອເຄຫັ້ນນະ. ແບບກຣີດຢາງ ເຄີຍກຣີດບໍ່? ບໍ່ເຄີຍເລີຍນີ້ນະ ມີແຕ່ຢູ່ສວນທຸລຽນ ກໍຄືເຮົາແບບດູແລທຸລຽນເພິ່ນຫັ້ນນະ. ໂດຍ ໄດ້ເງິນເປັນລາຍເດືອນ ຫຼືວ່າລາຍປີ? ລາຍປີ ກໍເຮົາໄປຢູ່ໃນຫັ້ນ ເຮົາກໍຊິ ແຕ່ລະເດືອນເຮົາກໍຊິເບີກເອົາວ່າ ເຮົາເອົາໄປຊື້ກັບເຂົ້ານີ້ນະ ຊິເບີກເອົາເດືອນເທົ່າໃດ. ຫາກແຕ່ລະເດືອນນີ້ກໍເພິ່ນໃຫ້ເບີກຢູ່? ແມ່ນ ໃຫ້ເບີກ ແລ້ວແຕ່ເຮົາຊິເບີກເອົາຫັ້ນນະ ແຕ່ວ່າສິ້ນປີມາຕັດທຸລຽນເບິດແລ້ວ ກໍຄືເພິ່ນຊິຫັກເອົານຳຫັ້ນເລີຍ. ສະແດງວ່ານ້ອງນີ້ໄດ້ເງິນເປັນເກາະເປັນກຳກັບບ້ານ. ອັນນີ້ມາຂຶ້ນຕອນນັ້ນເນາະ ຢູ່ສວນທຸລຽນ ພໍດີຕັດສວນທຸລຽນແລ້ວ ຕັດລຽນຍັງບໍ່ທັນແລ້ວ ຂຶ້ນມາໄທເນາະ ອ້າຍແບບເຫັນແບບສະພາບກໍຄືຊິບໍ່ໄຫວແຮງ ກໍສົ່ງນ້ອງມາ ຂຶ້ນມາເຮັດງານຢູ່ໄທ ເງິນຕິດໂຕ 200 ຕິດໂຕ. ກະຂຶ້ນມາຢູ່ໄທກໍພໍມາເຮັດງານ ເຮົາກໍໄດ້ມີເງິນເກັບແດ່ຫັ້ນນະ ແລ້ວກໍສົ່ງໃຫ້ພໍ່ພ້ອມ. ຜ່ານມາຫຼາຍອີ່ຫຼີເນາະ. ແມ່ນ. ຄິດວ່າຊິມີເງິນແບບເປັນກ້ອນເປັນຫຍັງນີ້ບໍ່ ແບບເຮົາໃຊ້ຈ່າຍຕະຫຼອດເນາະ ອັນນີ້ເນາະ. ບໍ່ມີ ເວົ້າຄວາມຈິງເລີຍ ອັນນີ້ຕອນລົງສວນທຸລຽນ ຍັງບໍ່ໄດ້ຫຍັງເລີຍຫັ້ນນະ. ໂດຍ ເປັນຄົນອື່ນນັ້ນໄດ້ແບບ ໄດ້ລົດໄດ້ເຮືອນນີ້ນະ ແຕ່ຕົວເອງບໍ່ໄດ້ຫຍັງເລີຍ. ຄືຢ່າງໜ້ອຍໆກໍໄດ້ໃຫ້ນ້ອງກັບພໍ່ເນາະ. ແມ່ນ. ແລ້ວເຮົາກໍໂອນໃຫ້ພໍ່ແບບເລັກໆນ້ອຍໆຫັ້ນນະ ກໍນ້ຳໃຈທີ່ເພິ່ນລ້ຽງເຮົາມາໃຫຍ່ຫັ້ນນະ. ໂດຍ ຂໍອະນຸຍາດຖາມແບບທວນຄືນຈັກໜ້ອຍເນາະ ກ່ຽວກັບເລື່ອງຜູ້ຊາຍເນາະທຸກຄົນເນາະ. ຄືນ້ອງຫຼ້ານີ້ມັກຜູ້ຊາຍທີ່ວ່າເປັນປະມານໃດນ້ອງຫຼ້າ? 30 ຫຼື 40 ກໍໄດ້ປະມານນີ້ ຫຼືວ່າ 50 ກວ່າ. ໝາຍເຖິງວ່າລຸ້ນໃຫຍ່ກວ່າ? ລຸ້ນໃຫຍ່ ລຸ້ນ ອາຍຸເນາະ. ໂດຍ. ຮູບຮ່າງໜ້າຕານີ້ເດຊະ? ກະບໍ່ຕິຫັ້ນນະ ຖ້າເພິ່ນຈິງໃຈຮັກສາ ສົມມຸດເຮົາມັກເຂົາຫັ້ນນະ ເຮົາກໍຊິຄຸຍ ຖ້າເຮົາບໍ່ມັກເຮົາກໍຊິບໍ່ຄຸຍນຳ. ເພາະວ່າເຮົາຢ້ານເສຍຄວາມຮູ້ສຶກຂອງເພິ່ນ ເພິ່ນເຂົ້າມາຫາເຮົາແບບນີ້ນະ. ຖ້າຄົນໃດທີ່ວ່ານ້ອງງຽບໃສ່ນີ້ ແປວ່ານ້ອງບໍ່ມັກບໍ? ແມ່ນ. ໂອ້ ແບບເຮົາເຮັດແບບນີ້ໄດ້ບໍ່? ສົມມຸດວ່າເຮົາບໍ່ໂອເຄກັບເພິ່ນ ແລ້ວແບບວ່າບອກໄປຕົງໆ ແບບນີ້ໄດ້ບໍ່? ໄດ້. ແມ່ນ ມັນໜ້າຈະໂອເຄກວ່າເນາະ ເພິ່ນຈັ່ງຊິເຂົ້າໃຈວ່າເປັນຫຍັງນ້ອງຄືຫາຍໄປນະ. ອັນນັ້ນເລື່ອງສະເປັກເພິ່ນເນາະທຸກຄົນເນາະ. ໂດຍ. ຫຼັກໆຢາກໄດ້ຜູ້ຊາຍທີ່ນິໄສເປັນແບບໃດນ້ອງລະ? ກະແບບ ໃຈດີບໍ່ ຫຼືວ່າ ໃຈດີຫັ້ນນະ ແລ້ວກະເຂົ້າໃຈເວລາທີ່ເຮົາເຮັດວຽກ ຫຼືວ່າເວລາທີ່ເຮົາງຽບແບບນີ້ນະ ບໍ່ແມ່ນເຮົາຊິຫາຍໄປ ກໍເຮົາຊິຫາຍໄປ ເຮົາກໍຊິບອກເຫດຜົນວ່າ ເຮົາບໍ່ມັກຈັ່ງຊັ້ນຈັ່ງຊີ້ເດີ ອ້າຍຮັບໄດ້ບໍ່? ແນ່ໃຈມັກຄົນແບບໃຈຮ້ອນ ຫຼື ໃຈເຢັນ? ແບບແນວໃດກໍໄດ້ ແບບໃຈຮ້ອນ ຫຼື ໃຈເຢັນ ກໍເຮົາແບບຮັບໄດ້ເບິດແບບນີ້ນະ ຄະແນນແບບຮັບໃນສິ່ງທີ່ເຮົາເປັນກໍພໍ. ຄືຂໍແຄ່ເພິ່ນຮັບນ້ອງໄດ້ ໂດຍ ສ່ວນນ້ອງນະຮັບເພິ່ນໄດ້ທຸກຢ່າງ. ໂດຍ ແນວໃດກໍໄດ້ເພິ່ນວ່າ. ນ້ອງຫຼ້າສູງເທົ່າໃດນ້ອງຫຼ້າ? ສູງ 58 158. 58 158 ເນາະ. ໂດຍ. ນ້ຳໜັກປະມານເທົ່າໃດ? ນ້ຳໜັກບໍ? ໂດຍ. 42. ຄືມັນໜ້ອຍແທ້ເນາະ. ໂອ້ ຊ່ວງນີ້ແບບລົດຫຸ່ນຫັ້ນນະ ກໍຊ່ວງສົງການແລ້ວ. ຊ່ວງນີ້ຍັງຊິລົດຢູ່ບໍ່ນີ້? ເຄີຍແບບວ່ານ້ຳໜັກຂຶ້ນສູງສຸດປະມານເທົ່າໃດ? 55. ໂອ້ ຕອນນັ້ນນີ້ຄືຊິແບບເປັນຕາແພງເນາະ ແບບຄືຊິເຕັມໝົດເລີຍ. ອວບ ອວບ. ອັນນີ້ກໍຄື ຕອນນີ້ນີ້ຜອມລົງ ແຕ່ກ່ອນຫຼາຍເນາະ. ແມ່ນ. ຫຼືວ່າເຮົາຢາກໄດ້ຫຸ່ນແບບນີ້ຢູ່ແລ້ວບໍ່? ແມ່ນ ເຮົາແບບ ເຮົາຢາກມັກນ້ອຍໆ ຈ່ອຍໆ ຫັ້ນນະ. ໃນໃຈກໍຢາກສູງໆ ແຕ່ວ່າມັນສູງໄດ້ສ່ຳນີ້. ໂດຍ. ຢູ່ເຮືອນຢູ່ຊານແບບ ເຖົ້າພໍ່ກັບເຖົ້າແມ່ນີ້ ແບບເພິ່ນເຮັດອາຊີບການງານຫຍັງນ້ອງລະ? ກະຊາວນານີ້ແຫຼະ ແຕ່ເພິ່ນກະຢູ່ບ້ານຕອນນີ້. ຊາວນາ. ໂດຍ. ພໍ່ກັບແມ່ ເວົ້າເລື່ອງພໍ່ກັບແມ່ໃຫ້ຟັງແດ່ເນາະ. ພໍ່ກັບແມ່ເພິ່ນຍັງຢູ່ນຳກັນບໍ່? ອັນນີ້ເດີ ແມ່ແທ້ໆນະເສຍແລ້ວ ເສຍຕັ້ງແຕ່ 5 ປີກ່ອນນີ້. ແລ້ວບາດນີ້ພໍ່ເພິ່ນກະເອົາເມຍໃໝ່ ເອົາເມຍໃໝ່ ເອົາຄົນບ້ານໃກ້ກັນຫັ້ນແຫຼະ ແຕ່ເພິ່ນປະ ປະແລ້ວເພິ່ນກະໄປຢືມເງິນເຂົາໄປຖອດຂະດອງຫັ້ນນະ ຈັ່ງຫາເງິນມາໃຊ້ໜີ້ເຂົາ. ບາດນີ້ເຮົາກະ ຍ້ອນໜີ້ນີ້ແຫຼະ ຍັງແບບຍັງບໍ່ຈົບ. ໜີ້ຂະດອງນີ້? ແມ່ນ. ຍັງບໍ່ໃຊ້ພໍພັນເລີຍຫັ້ນນະ. ຍັງບໍ່ໃຊ້ພໍກີບພໍຫຍັງເລີຍ. ແມ່ນ ແລະຕອນນີ້ເພິ່ນກະສ້າງຄອບຄົວໃໝ່ອີກ ບາດນີ້ກັບຄົນນະຄອນຫຼວງວຽງຈັນປະມານນີ້ແຫຼະ. ໂດຍ. ແລ້ວເພິ່ນກະເອົາລົງໄປສວນທຸລຽນນຳ ຫາເງິນ 2 ປີແລ້ວ. ໂດຍ. ແມ່ເສຍ ສ່ວນພໍ່ກໍສ້າງຄອບຄົວໃໝ່ແລ້ວເນາະ. ແມ່ນ. ປັດຈຸບັນນີ້ນ້ອງຢູ່ກັບໃຜ? ມີອ້າຍນ້ອງກັນຈັກຄົນ? ຫຼັງຈາກຂຶ້ນມາແຕ່ໄທເນາະ ກະຢູ່ນຳນ້າສາວ ຢູ່ນຳນ້າສາວ ຢູ່ບ້ານ ແລ້ວກະອອກມາເຮັດງານນີ້ແຫຼະ ຍ້ອນວ່າເຮົາອີ່ຕົນເຮົາ ທີ່ວ່າບໍ່ມີແບບ ພໍ່ກໍສົ່ງຢູ່ ເອື້ອຍກໍສົ່ງຢູ່ເງິນ ແຕ່ມັນກະ ບໍ່ພໍບໍ່? ມັນແບບ ເຫັນນ້ອງໄປຂໍນຳເຂົາແລ້ວອີ່ຕົນຫັ້ນນະ ກໍເລີຍມາຫາໃຫ້ນ້ອງດີກວ່າຫັ້ນນະ. ເວລາຂໍນຳເຂົາແລ້ວ ເຂົາບອກວ່າບໍ່ມີຫັ້ນນີ້ນະ ເຮົາກໍເລີຍອອກມາ ອອກມາ ເວລາທີ່ນ້ອງຂໍກໍພຽງໄດ້ສົ່ງໃຫ້ນ້ອງນິດໆໜ້ອຍໆ ຄັນມີກະ. ພໍໄດ້ໃຫ້ນ້ອງໃຫ້ນຸ່ງ. ແມ່ນ. ນ້ອງຫຼ້າເປັນຄົນທີເທົ່າໃດ? ເປັນລູກຄົນທີເທົ່າໃດ? ທີສີ່. ໂດຍ. ມີລູກຈັກຄົນຫັ້ນນະທັງເບິດ? ຫ້າຄົນ. ຊາຍຈັກຄົນ ຍິງຈັກຄົນ? ຊາຍສອງ ຍິງສາມ. ສ້າງຄອບຄົວໄປແລ້ວຈັກຄົນ? ບໍ່ມີ. ຍັງໂສດໄປເລີຍ. ຍັງໂສດ. ໂທ້ ຫຼືວ່າເຈົ້າຊິເອົາກ່ອນບໍ່ຈັກ? ຢາກໄດ້ຢູ່ ແຕ່ວ່າບໍ່ມີໃຜເອົາ. ຍັງບໍ່ມີໃຜເອົາ. ໄຮ່ນາຕາກ້ານີ້ກະເຮັດຢູ່ບໍ່ແຕ່ລະປີ? ກະເຮັດຢູ່ ໃຫ້ນ້າສາວເຮັດຢູ່. ໂດຍ. ຖ້າສົມມຸດວ່າເຈີຄົນທີ່ໃຊ່ເນາະ ມີຄົນທີ່ວ່າເພິ່ນພ້ອມດູແລນ້ອງຫຼ້າເນາະ ເພິ່ນມາຂໍມາແຕ່ງເອົາເມືອຢູ່ນຳໄດ້ບໍ່ ຫຼືວ່າແນວໃດ? ໄດ້. ໄປຢູ່ນຳເພິ່ນໄດ້? ໄປຢູ່ນຳເພິ່ນໄດ້ ເພາະວ່າເຮົາເປັນໂຕຄົນດຽວຫັ້ນເດ້. ຄືເອົາງ່າຍໆ ກະເຮົາມີອ້າຍເອື້ອຍນ້ອງຢູ່ ແຕ່ວ່າເໝືອນແບບຂາດເສົາຫຼັກເນາະ. ແມ່ນ. ຄືແບບມັນບໍ່ຄືເກົ່າຫັ້ນນະເນາະ ກັບໄປ ແມ່ນ ແບບພໍ່ເພິ່ນກໍຢູ່ຄອບຄົວຂອງເພິ່ນແລ້ວ. ແມ່ນ ອີກຢ່າງເພິ່ນກໍອາດຊິບໍ່ໄດ້ມາເຮືອນນະ ແຕ່ວ່າເພິ່ນກໍປະນາໄຮ່ຕະກ້າໄວ້ໃຫ້ເຮັດ ໃຫ້ລູກເຮັດກະຍັງດີແບບນີ້ ແລ້ວກໍຊິມີໜີ້ເລັກນ້ອຍ ແຕ່ເພິ່ນກໍພະຍາຍາມໃຊ້ ແຕ່ວ່າເຮົາກໍຊິພະຍາຍາມຫາຊ່ອຍເພິ່ນຫັ້ນນະ. ປະມານຈັກໝື່ນນ້ອງລະ ໜີ້ພໍ່? ກະ 40,000 ກວ່າ. 40,000. 42,000. ເປັນເງິນໄທເນາະ ປະມານ 40,000 ກວ່າບາດ. ຖ້າແມ່ນປົດໜີ້ກ້ອນນີ້ແລ້ວນີ້ຖືວ່າໂລ່ງເລີຍເນາະ. ແມ່ນ. ອັນນີ້ລວມທັງດອກ ຫຼືວ່າບໍ່ມີດອກອັນນີ້? ລວມທັງດອກ 2,000. ໂອ້ 42,000. 42,000 ບາດ. ແມ່ນ. ຖ້າວ່າຢູ່ນີ້ນີ້ຄືຊິ ເພື່ອຊິໃຊ້ເບິດນີ້ບໍ່ແມ່ນງ່າຍເນາະ ຖ້າວ່າຢູ່ບ້ານເຮົານີ້ນະ. ຫຼາຍປີເຕີບ. ເຜີໆວ່າເບິດເດືອນເຮົາກໍບໍ່ມີເງິນແລ້ວຫັ້ນນະ. ແມ່ນ. ຖ້າຢູ່ໄທນີ້ ໜ້າຈະເກັບໄດ້ປະມານ 3 ປີ ໜ້າຈະເບິດ. ບໍ່ 2 ປີກໍ 3 ປີນະ. ການໃຊ້ຈ່າຍເຮົາອີກຢູ່ໄທກະ. ໂດຍ ສຳລັບບາງຄົນເພິ່ນຢາກແບບ ຢາກສຶກສາດູໃຈກ່ອນເນາະ ເພິ່ນຢາກໃຫ້ເຮົາແບບໄປມາຫາທ່ຽວແບບຫາສູ່ກັນປະມານນີ້ນະ ນ້ອງຫຼ້າຄິດວ່າແນວໃດ? ກະໄດ້. ແບບເປັນແຟນກັນເນາະ. ແມ່ນ ແບບໄປມາຫາກັນນີ້ນະ. ໄດ້. ຫຼືວ່າເຈີກັນປຶບແລ້ວຢາກແຕ່ງປັບໄປຢູ່ນຳເຂົາໂລດບໍ່? ກະອັນນີ້ເຮົາຕ້ອງຖາມເພິ່ນກ່ອນວ່າ ເພິ່ນຊິ ບາງທີເພິ່ນເຫັນຕົວຈິງເຮົາວ່າ ແບບບໍ່ຄືໃນກ້ອງແບບນີ້ນະ ແບບບໍ່ຄືໃນຮູບນະ. ຢ້ານເພິ່ນຮັບບໍ່ໄດ້ຕິ. ແມ່ນ. ຫາກຕົວຈິງນ້ອງນີ້ກໍ ສາວປຽກບອກໄວ້ກ່ອນເນາະວ່າຂາວ ເປັນຄົນຂາວເນາະ ຫຸ່ນຄີງບາງຮ່າງນ້ອຍທຸກຄົນເລີຍ. ລວງສູງກໍຕາມທີ່ວ່າເພິ່ນບອກຫັ້ນແຫຼະເນາະ 50 ປາຍ ຊິຮອດ 60 ກໍພໍດີງາມເນາະ. ໂດຍ. ຂາວໄດ້ໃຜ ຫຼືວ່າອົບເອົາບໍ່? ຂາວມາແຕ່ນ້ອຍໆພຸ້ນນະ ຂາວ. ໂອ້ ພໍ່ເປັນຄົນຂາວເດ້. ໂດຍ ແລະທີ່ນີ້ຖາມວ່າໜຸ່ມໆເພິ່ນຢາກທັກມາຫຼິ້ນນຳນີ້ເຮັດແນວໃດ? ທັກມາທາງໃດໄດ້ແດ່? ທາງເຟສບຸກ ລາຍ ແລ້ວກະວັອດແອັບໄດ້. ເຟສບຸກ ລາຍ ແລ້ວກະວັອດແອັບນຳເນາະ. ໂດຍ. ລາຍນີ້ສ້າງໃໝ່ບໍ່ ຫຼືວ່າລາຍເກົ່າ? ລາຍເກົ່າເດີ. ໂອ້ ໂອເຄເນາະ ມີແຕ່ວ່າເປັນປະມານນັ້ນ. ມາຊຸດນີ້ກໍຍັງເຫັນນ້ອງເພິ່ນຢູ່ຮ້ານເນາະທຸກຄົນເນາະ. ໂດຍ. ພຸ້ນແຫຼະ ຫຼັງສົງການຈັ່ງຄ່ອຍວ່າອີກເທື່ອໜຶ່ງ ຄັນມາບໍ່ເຫັນນີ້ກໍແປວ່າໄປໄທເນາະ. ແມ່ນ. ໂດຍ ສຳລັບຄລິບນີ້ທັງສາວປຽງ ແລະກະນ້ອງຈະໄດ້ຂໍໂຕຈົບໄວ້ກ່ອນເນາະ ເພາະວ່າໂອ້ລົມກັນດົນພໍສົມຄວນ ຊິໃຫ້ນ້ອງເພິ່ນໄປຕຽມເຄື່ອງຂາຍເນາະ. ໂດຍ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ.